ນີ້ຄູ່ໜຶ່ງເນາະ ເຂົ້າຄູ່ດີຢູ່ ແຕ່ບໍ່ນັ້ນ ມັນກໍລັອກກັນແລກ ມັນຍັງແຫ່ເອງ. ບໍ່ເທົ່າຕົວຜູ້ຕົວນີ້ເນາະ ຕົວຜູ້ຕົວນີ້ຮ້ອງ. ຕົວຜູ້ກັບຕົວແມ່ນີ້ກໍ ນີ້ ອັນນີ້ຕົວເລັບຂາວເນາະ ອັນນີ້ແບ່ງເດີ FC ທ່ານໃດສົນໃຈເນາະ ນີ້ ບໍ່ວ່າຢູ່ລາວ. ກາບສະບາຍດີ FC ເໝິດທຸກຄູ່ທຸກຄົນເນາະ ມື້ນີ້ຊິພາເບິ່ງນົກກົງຫົວຈຸກອີກ. ເຮົາເອົານົກຕໍ່ໂຕເຮົາເຄີຍເອົາອອກນະ ຈາກກົງໃຫຍ່ ມັນມີສອງກົງເນາະ ກົງເຮົາອອກຈາກກົງໃຫຍ່ຫັ້ນ ເຂົ້າຄືນເລີຍ ເຂົ້າຄືນມັນກໍນັ້ນເລີຍ ຈັບຄູ່ດຽວເດ້ທຸກຄົນເດ້ ນົກນີ້ ໂຕນີ້ເປັນຄອກໜຶ່ງເນາະ ໂຕນີ້ຄອກໃຫຍ່ກວ່າ ແລ້ວເອີ້ນໂຕນີ້ຄອກໃຫຍ່ ໂຕນີ້ຄອກນ້ອຍ. ຄອກໃຫຍ່ນີ້ມີສອງໂຕ ໂຕຜູ້ກັບໂຕເມຍ. ຖ້າລຸ້ນເບິ່ງລູກມັນທຸກຄົນເດ້ ປີນີ້ໜ້າຈະມີ ເພາະວ່າຮັງກັນນີ້ເນາະ ຮັງກໍເຮັດໃສ່ແຫຼະ ແຕ່ມັນຢ້ານບໍ່ມັກ ກໍແລ້ວຈຶ່ງເຮັດຮັງໃໝ່ອີກ. ອັນນີ້ຄູ່ໜຶ່ງເນາະ ເຂົ້າຄູ່ດຽວແລ້ວທຸກຄົນ ອັນນີ້ນະ ມັນຖືກດຽວແລ້ວ ມັນຈັບຄູ່ດຽວລຽບຮ້ອຍແລ້ວເນາະ. ອັນນີ້ ຕອນເຮົາປ່ອຍເຂົາກໍວີດ ວີດ ໃສ່ດຽວນະ ມັນດີໃຈນະ ໂຕແມ່ມັນເຫັນໂຕຜູ້ນະ. ເຊັ່ນມື້ໃດໄປໄດ້ໄປຕໍ່ ກໍໄດ້ເອົາໂຕຜູ້ນີ້ແຫຼະອອກມາ. ໂຕເລັບຂາວຫັ້ນຮ້ອງດີຢູ່ ແຕ່ບໍ່ນັ້ນ ມັນກໍລັອກກັນແລກ ມັນຍັງແຫ່ເອງ. ບໍ່ເທົ່າໂຕຜູ້ໂຕນີ້ເນາະ ໂຕຜູ້ໂຕນີ້ຮ້ອງມ່ວນ ຮ້ອງມ່ວນ ຮ້ອງສຽງໃຫຍ່ດີ. ເວົ້າແລ້ວຮ້ອງໂຊໂລດ. ຮ້ອງອີກດູ. ໃຫ້ໃຜຢາກໄດ້ໂຕເລັບຂາວເນາະ ເຮົາຊິແບ່ງອອກຊະ ເລັບຂາວນີ້ ມັນແຫ່ໂພດ ມັນບໍ່ຢູ່ຊຶງຢູ່ຫຍັງ ມັນພິລຶກໂພດ. ຮ້ອງ ຮ້ອງ ແນ່ ຮ້ອງຄັກໄດ໋ສຽງມັນ ແຕ່ມັນຍັງຮ້ອງບໍ່ແຮງຕອນ ມັນກໍຄ່ອຍຮ້ອງໄດ້ ໄດ້ເລື່ອງຢູ່ນະໂຕນີ້ ນົກຕໍ່ໂຕນີ້ ເອົາເຮັດນົກຕໍ່ນີ້ ມື້ໃດບໍ່ໄດ້ໄປຕໍ່ ເຮົາກໍເອົາມາປ່ອຍເຂົ້າຄືນໃນ ໃຫ້ມັນຢູ່ນຳໂຕແມ່ນີ້ເນາະ. ເລີ່ມກ້າເປີດເພງແລ້ວເນາະ ໂຕຜູ້ໂຕນີ້ ມັນບໍ່ຢ້ານແລ້ວ. ເຮົາຍັງພາ FC ທຸກຄົນໄປເບິ່ງໂຕເລັບຂາວເນາະ. ຄອກນີ້ ແລ້ວກະຄອກນ້ອຍນີ້ບັດນີ້ທຸກຄົນ ຄອກນ້ອຍນີ້ກະສອງໂຕເນາະ ເອົາໝາກຫວດໃຫ້ມັນກິນ ມື້ວານນີ້ກ້ຽງ ເດ້ ກາງໝາກຫວດ ກາງໝາກໄມ້. ໂຕຜູ້ກັບໂຕແມ່ນີ້ກະ ໄປເບິ່ງໂຕເລັບຂາວທຸກຄົນ. ຖ້າໃຜສົນໃຈເນາະ FC ທ່ານໃດສົນໃຈ ໂຕເລັບຂາວນີ້ຊິແບ່ງອອກຊະ. ຮ້ອງດີ ແຕ່ວ່າມັນແຫ່ ແຕ່ວ່າກໍແຫ່ບໍ່ຫຼາຍດອກ ແຕ່ວ່າມັນຮ້ອງດີຢູ່. ເຮົາເຂົ້າໃກ້ກໍ ໂຕອື່ນບໍ່ເປັນນະເນີ້ຍ ໂຕເນີ້ຍຮຶກນະ ນີ້. ຮ້ອງຊິຮ້ອງດີ. ແລງເລີຍ ເອົານົກມາໄວ້ ກຽມໃຫ້ມັນນອນລະ. ໂອ້ ນ້ຳໝົດ ນ້ຳໝົດເດ້ນີ້ ນ້ຳໝົດລະ ມື້ອື່ນຈຶ່ງເຕີມຊະ. ນີ້ຄ່ຳລະ. ນີ້ ອັນນີ້ໂຕເລັບຂາວເນາະ ອັນນີ້ ແບ່ງເດີ FC ທ່ານໃດສົນໃຈເນາະ ນີ້ ບໍ່ວ່າຢູ່ລາວຢູ່ໄທເນາະ. ອັດຄອກນົກກ່ອນທຸກຄົນ ບໍ່ອັດຢ້ານ ເຊັ່ນບໍ່ອັດແລ້ວຕົວແມວເນາະ ກາງຄືນມີແມວ. ແລງມາຕ້ອງໄດ້ອັດ. ບາດໄດ້ຕົວແມວມາກາງຄືນ ຢ້ານຕົວແມວຈົກ. ຮ້ອງວິດໆໆຢູ່ໃນນີ້ ບໍ່ໃຫ້ມັນໜາວແດ່ເນາະ ຊ່ວງອາກາດໜາວກໍ ຂອງນີ້ ຂອງນີ້ຕົວແມວກິນນົກຫຼາຍໆນະ ຊ່ວງເຮົາລ້ຽງທຳອິດເດ້. ນີ້ ໂອເຄເນາະທຸກຄົນ ຄລິບນີ້ກໍຊິຈົບພຽງເທົ່ານີ້ເນາະ. ຄັນ FC ທ່ານໃດສົນໃຈນົກໂຕເລັບຂາວ ເຮົາກໍແບ່ງເນາະ.